ທຸກຄົນເນາະ. ໂດຍ ກໍຖືວ່າມາມື້ນີ້ກໍທຸກຄົນເນາະ ເດີນທາງມາທີ່ບ້ານດົງໝາກງຽວເນາະ. ໂດຍ ກໍມາຫາທາງສາວໂສດ ຫຼືວ່າທາງນ້ອງພອນໂດຍສະເພາະທຸກຄົນເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີເນາະ. ມາພົບມາພໍ້ກັນເປັນຄັ້ງທີສອງເນາະ ໃນຮອບຂອງການເປີດໃຈໃໝ່ເນາະນ້ອງຫຼ້າເນາະ. ທຸກຄົນ ໃນມື້ນີ້ກະຄືວ່າແຫຼະທຸກຄົນເນາະ. ໄດ້ກິນເຂົ້າກິນນ້ຳແລ້ວ? ໂອ້ຍ ກິນແລ້ວ ແລ້ວກໍແກະໃນມະຂາມ ພໍດີເຂົາເຈົ້າສັ່ງຂາມມາຜະສົມ. ໂອ້ ແກະມະຂາມຂາຍ. ແລ້ວເອົາໃນມັນອອກນຳ. ແມ່ນ ມະຂາມເນື້ອ. ໂອ້ ເຂົາເຈົ້າເອົາໄປເຮັດຫຍັງພຸ້ນນະ? ມະຂາມເນື້ອທີ່ເຂົາເຈົ້າສັ່ງບໍ? ແມ່ນ. ເຂົາເຈົ້າວ່າເອົາໄປເຮັດນ້ຳຈິ້ມແຈ່ວນະ. ໂອ້ ແຈ່ວພັນປອກພັນປາ. ໂອ້ ໂລໜຶ່ງຫຼາຍປານໃດ? ນ້ອງຂາຍໂລ 25,000. ໂອ້ ແກະໃນອອກ. ໄດ້ຈັກໂລແລ້ວມື້ນີ້? ມື້ນີ້ນະ ຫາກະແກະໄດ້ໂລດຽວ ກໍດີ ເຂົາເຈົ້າສັ່ງເອົາໄປເລີຍ ແຕ່ໂຕເກົ່າ. ໂອ້ ແຕ່ວ່າມະຂາມຍັງຢູ່ແມ່ນບໍ່? ໂດຍ ເຂົ້າກິນນ້ຳກັບຫຍັງຊະມື້ນີ້? ມື້ນີ້ກິນເຂົ້າກັບອັນໄຂ່ມົດແດງ. ໄຂ່ມົດແດງ. ໂດຍ. ໄປຫາເອງບໍ່? ແມ່ໄປຫາ. ໂອ້ ໂດຍ ທຸກຄົນເນາະ. ເປັນຈັ່ງໃດ ຍັງບໍ່ທັນໄດ້ລົງໄທ? ຍັງບໍ່ໄດ້ລົງ. ບັດອອກແລ້ວ? ອອກແລ້ວບັດ. ອອກດົນແລ້ວບໍ່? ອອກເມື່ອວານນີ້. ໂອ້ ງານເດ້ຊະ? ງານຍັງບໍ່ໄດ້ ແຕ່ວ່າບັດນະເຮົາກໍອອກ. ໂອ້ ບັດໄດ້ແລ້ວ. ຍັງຂາດງານ. ໂດຍ ກ່ອນຊິເຂົ້າ ກ່ອນຊິຖາມໄຖ່ເລື່ອງຂອງຫົວໃຈເນາະ ກໍຄືມາໃນມື້ນີ້ກັບທຸກຄົນເນາະ ມີໜຸ່ມໂສດ ຫຼືວ່າຜູ້ບ່າວເນາະ ກໍວ່າໄດ້ເນາະ. ກໍຊິວ່າແຫຼະ ມັນກໍເປັນມື້ 14 ກຸມພາເນາະ ເປັນມື້ແຫ່ງ ວັນແຫ່ງຄວາມຮັກເນາະ ຫຼາຍຄົນກໍປະມານນີ້ຫັ້ນແຫຼະ. ເພິ່ນກໍຈັ່ງໃດ ໃຫ້ທາງບ່າວສີລັດເນາະ ເປັນສະພານໃຫ້ເພິ່ນ ດ້ວຍຄວາມທີ່ວ່າເພິ່ນຢູ່ໄກເນາະ ຫຼືວ່າຢູ່ລະປະເທດກັບເຮົາເນາະ ເພິ່ນກໍເລີຍໃຫ້ບ່າວສີລັດນີ້ມາເປັນສະພານໃຫ້ເພິ່ນ ຫຼືວ່າເປັນຕົວແທນສື່ຄວາມຮັກໃຫ້ເພິ່ນເນາະ ໃຫ້ຝາກເງິນມາໃຫ້ທາງບ່າວສີລັດນີ້ເນາະ ກະຊື້ດອກໄມ້ ເພິ່ນວ່າ. ທາງບ່າວສີລັດເອງກໍບໍ່ຮູ້ວ່າຊິເລືອກແບບໃດເນາະ ກະເລືອກຕາມແບບວ່າເຫັນແລ້ວມັນຄືງາມ ກໍເລີຍຈັດມາເລີຍທຸກຄົນເນາະ. ດອກກຸຫຼາບສໍໜຶ່ງທຸກຄົນເນາະ ຈາກໜຸ່ມຮ້ອຍເອັດເນາະ. ໂດຍ ທຸກຄົນນະ ກໍບໍ່ຮູ້ວ່າຊິຖືກໃຈນ້ອງຫຼືບໍ່ເທົ່ານັ້ນແຫຼະເນາະ. ໂດຍ ດຽວໄປມອບເພິ່ນກ່ອນທຸກຄົນເນາະ. ນັ້ນລະ ຂອບໃຈເດີ. ໂດຍ ໂອເຄ ມັກຢູ່ບໍ່ນ້ອງຫຼ້າ? ຖາມຈາກໃຈ. ຖາມວ່າມັກກໍມັກຢູ່ ມັນກໍເປັນຄັ້ງແລກໃນຊີວິດເນາະ ເຮົາກໍບໍ່ໄດ້ເຄີຍໄດ້ຈັກເທື່ອ. ບໍ່ເຄີຍໄດ້ຈັກເທື່ອບໍ່? ໂດຍ. ໂອ້ ຄືກໍມັນມີດອກໄມ້ ມັນກໍມີຫຼາຍສີເນາະ ມີສີແດງ ສີຂາວ ສີບົວ ແຕ່ສ່ວນຫຼາຍກໍແບບເຂົາຊື້ໃຫ້ຜູ້ສາວເນາະ ຫຼືວ່າບ່າວສາວເຂົາຊື້ສີແດງ ກໍເລີຍຈັບສີແດງມາຊະ. ຖືກໃຈບໍ່ສີແດງ? ມັກຢູ່. ແຕ່ຖ້າວ່າໃຫ້ໄປເລືອກເອງ ຊິເອົາສີຫຍັງ? ເລືອກເອງບໍ່? ໂດຍ. ບໍ່ຮູ້ເດ້ ອັນນີ້ກໍດີໃຈແລ້ວ. ແນ່ນອນເນາະ ບໍ່ຫຍັງ ເຮົາເປັນກັບຕາເຮົາເອງເນາະ. ໂອ້ ທຸກຄົນເນາະ ກໍເປັນຂອງຜູ້ບ່າວ ແຕ່ບໍ່ຮູ້ວ່າທາງນ້ອງນີ້ໄດ້ເປັນຊູ້ເປັນແຟນກັນຫຼືບໍ່ ກໍຍັງ ກໍຊິຖາມມື້ນີ້ແຫຼະ. ຄືນ້ອງເປີດໃຈເນາະ ໃນຮອບນັ້ນກໍຖືວ່າຜ່ານມານັ້ນກໍດົນເຕີບເນາະ ຮອດແລ້ວບໍ່ເດືອນນີ້? ເດືອນປາຍແລ້ວເນາະ. ແມ່ນບໍ່? ເດືອນປາຍແລ້ວ. ເປັນຈັ່ງໃດຊະ ຄົນໂອ້ຄົນລົມ? ກໍຄົນທີ່ວ່າຮ້ອຍເອັດເນາະ ເຮົາລົມກໍໂອເຄ ຍັງລົມກັບເພິ່ນຢູ່ນະ. ແຕ່ຄົນອື່ນເດ້ຊະ? ຄົນອື່ນງຽບເລີຍ. ງຽບໝົດເລີຍບໍ່? ໂດຍ ລົມຢູ່ ແຕ່ວ່າແບບເຂົາເຈົ້າກໍງຽບໄປແລ້ວນະ ແບບງານໃຜງານມັນແຫຼະເນາະ ເພິ່ນກໍມີວຽກມີງານຂອງເພິ່ນ. ໂດຍ. ຄືຊ່ວງເປີດໃຈໃໝ່ໆນະ ມີຫຼາຍບໍ່ຄົນເຂົ້າມາລົມນຳນ້ອງນະ? ປະມານສີ່ຄົນ. ປະມານສີ່ຄົນ. ມາປັດຈຸບັນນີ້ເຫຼືອຈັກຄົນ? ຜູ້ດຽວ. ເຫຼືອຜູ້ດຽວ. ຄືຄົນທີ່ຊື້ດອກໄມ້ໃຫ້ນີ້. ໂອ້ ຮູ້ຈັກກັບເພິ່ນດົນແລ້ວບໍ່ ກັບຜູ້ນີ້? ຍັງບໍ່ຮອດເດືອນ. ຍັງບໍ່ຮອດເດືອນບໍ່? ກໍໄດ້ໂອ້ໄດ້ລົມກັນເນາະ. ຄຸຍກັນທຸກມື້ບໍ່? ຄຸຍກັນທຸກມື້ ຕອນລາວແລ້ວເຮັດວຽກລາວ ປະມານ 9 ໂມງ 8 ໂມງ 9 ໂມງ. ໂດຍ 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 ຄົນເນາະ ກໍຖືວ່າໄດ້ໂອ້ລົມກັບເພິ່ນ ໄດ້ເຫັນໜ້າເຫັນຕາເພິ່ນແຫຼະ. ເປັນໄດ້ຫຼໍ່ບໍ່ ໜຸ່ມມັນຮ້ອຍເອັດ? ກໍໂອເຄຢູ່ເດ້ ນິໄສເພິ່ນດີນະ. ນິໄສດີບໍ່? ການເວົ້າການຈາຂອງເພິ່ນເດ້? ເພິ່ນກໍເຂົ້າໃຈ ເວລາເຮົາແບບມີວຽກ ເພິ່ນກໍເຂົ້າໃຈເຮົານະ. ຖ້າສົມມຸດວ່າເນາະ ຖ້ານ້ອງໄດ້ສົມຮັກສົມຫວັງກັບເພິ່ນເນາະ ແບບເອົາເປັນຜົວເປັນເມຍໄດ້ບໍ່ ແບບເພິ່ນນີ້? ຍັງຢູ່ໃນຊ່ວງລົມກັນຢູ່ນະ ບໍ່ຮູ້ວ່າເພິ່ນຊິຮັບເຮົາໄດ້ຫຼືບໍ່. ໂອ້ ຢ້ານເພິ່ນຮັບນ້ອງບໍ່ໄດ້. ແມ່ນ ເພາະວ່າເຮົາບັດຫຼາຍທາງ ຫາເງິນມາກໍແບບຫຼາຍທາງອອກນະ ມີແຕ່ທາງອອກຫຼາຍກວ່າ. ສົມມຸດວ່າຊື້ເຂົ້າບໍ່ ພລິກເກືອ ເປັນນົວ ລູກເຕົ້າກໍຫຼາຍຫັ້ນນະ ພາລະກໍຍັງຫຼາຍຢູ່. ຄືໂຕນີ້ໃຈນີ້ຢ້ານແຕ່ໂຕນີ້ແມ່ນບໍ່? ແມ່ນ. ຢ້ານເພິ່ນຮັບເຮົາບໍ່ໄດ້. ໂດຍ. ໂອ້ ບາງທີຕອນເຂົ້າມາໃໝ່ໆ ເພິ່ນອາດຈະລົມກັບເຮົາເນາະ. ແມ່ນ. ມັນຢູ່ໃນຊ່ວງຄວາມຮັກຢູ່ ແຕ່ວ່າມາເຈີພາລະ ຢ້ານຢູ່ບໍ່ໄດ້. ໄດ້ຄຸຍກັນບໍ່ກັບເພິ່ນເລື່ອງນີ້? ແມ່ນ. ເພິ່ນວ່າແນວໃດຊະ? ເລື່ອງທີ່ວ່າມີພາລະໃນເຮືອນໃນຊານນັ້ນ ໄດ້ຄຸຍກັບເພິ່ນແລ້ວຊະ? ກໍຍັງລົມກັນຢູ່ນະ. ເຂົາເປັນຄ່ອຍໄປແມ່ນບໍ່? ໂດຍ ຄ່ອຍເປັນຄ່ອຍໄປຢູ່. ໂອ້ ໜ້າຕາເພິ່ນຍັງຜ່ານຢູ່ບໍ່ສຳລັບນ້ອງ? ສຳລັບນ້ອງ ນ້ອງລົມກັບເພິ່ນພັດ ຄືວ່າແຫຼະ ນ້ອງກໍບໍ່ໄດ້ວ່າກ່ຽວກັບໜ້າຕາປານໃດນະ ເພາະວ່າກໍທຳມະດາຄົນເຮົາແຫຼະເນາະ. ເພິ່ນກໍສົມອາຍຸເພິ່ນເລີຍ. ອາຍຸເພິ່ນຫຼາຍບໍ່? 50 ປີ. 50 ປີ. ໂອ້ ກໍຕາມອາຍຸວ່າງ່າຍກະເນາະ. ແຕ່ວ່າໜ້າຕາຄືນ້ອງເວົ້າແຫຼະເນາະ ບໍ່ໄດ້ຈຳກັດທີ່ໜ້າຕາເນາະ. ນ້ອງວ່າລົມກັນກັບເພິ່ນກະນິໄສດີເນາະ ເວົ້າຈາດີ ແຕ່ຢ້ານແຕ່ວ່າເພິ່ນນີ້ຮັບສິ່ງທີ່ນ້ອງມີ ຫຼືວ່າເປັນໃນປັດຈຸບັນນີ້ເນາະ. ໂອ້ ແຕ່ວ່າເລື່ອງທີ່ນ້ອງມີລູກສອງຄົນແມ່ນບໍ່? ເພິ່ນກໍຮູ້ແລ້ວເນາະ. ໂດຍ ທຸກຄົນເນາະ ແຕ່ຖ້າວ່າໃນມື້ນີ້ເດ້ຊະ ຄືນ້ອງນີ້ຈັ່ງໃດ ຍັງຊິເປີດໃຈຕໍ່ໄປບໍ່ ຫຼືວ່າຊິຍຸຕິກ່ອນນ້ອງລະ? ຂໍລົມກ່ອນ ຂໍລົມໄປກ່ອນໄດ້ບໍ່? ເພາະວ່າເຮົາກໍຍັງບໍ່ໝັ້ນໃຈນະ. ລົມໄປກ່ອນ. ຖ້າວ່າມີຄົນສົນໃຈນີ້ກະແຈກໃຫ້ຄືເກົ່າບໍ່? ຍັງລົມໄດ້ຢູ່ນະ. ຍັງລົມໄດ້ຢູ່ເນາະ. ເພາະວ່າມັນກະ ບາງຄົນມັນກະຕ່າງກັນເນາະ. ໂດຍ ທຸກຄົນຄືວ່າເນາະ ການໂອ້ລົມເນາະ ການທີ່ເຮົາເປັນສາວເປີດໃຈນະນ້ອງຫຼ້າເນາະ ການທີ່ຊິມີໜຸ່ມໆຫຼາຍໆຄົນເຂົ້າມາໂອ້ມາລົມນີ້ກະເປັນເລື່ອງປົກກະຕິເນາະ. ແຕ່ຖ້າວ່າເຮົາໄດ້ເບິ່ງກັນແລ້ວ ຮູ້ນິໄສໃຈຄໍກັນແລ້ວເນາະ ແລ້ວກໍຄິດວ່າ ຜູ້ຊາຍຜູ້ນີ້ແຫຼະທີ່ເຮົາຊິຢຸດນຳເນາະ ຫຼືວ່າຊິເອົາມາເປັນຄູ່ຊີວິດເນາະ ຈັ່ງຄ່ອຍຕັດສິນໃຈມາປິດໃຈ ຫຼືວ່າເປີດເຜີຍຕົວຕົນເນາະ. ທຸກຄົນເນາະ ນີ້ຄືເລື່ອງຫົວໃຈຂອງເພິ່ນ ກໍຍັງບໍ່ໄດ້ເຖິງຂັ້ນວ່າປິດກັ້ນຕົວເອງເນາະ ກໍຍັງເປີດໃຫ້ຢູ່ທຸກຄົນເນາະ. ຫວັງວ່າໜຸ່ມຮ້ອຍເອັດຊິບໍ່ນ້ອຍໃຈເນາະ. ບໍ່ຢາກໃຫ້ນ້ອຍໃຈ ເພາະວ່າຖ້າວ່າເຂົ້າມາ ຄັນວ່າບໍ່ມີໃຜດີສ່ຳເພິ່ນ ກໍຄືເລືອກເພິ່ນຄືເກົ່າຫັ້ນນະ. ເພາະວ່າແບບ ມັນກໍບໍ່ຮູ້ການລົມກັນ ຫຼືວ່າຄົນເຮົາກໍຫຼາຍຄົນແບບ ຫຼາຍຄົນແບບຕ່າງນິໄສກັນຫັ້ນນະ. ໂດຍ ແມ່ນໆເນາະ ເຂົ້າມານ້ອງມາຢູ່ ໂອ້ ເນາະ ມີແຕ່ວ່າຊິມາເຂົ້າສູ່ເລື່ອງວຽກເລື່ອງງານນ້ອງເນາະ ຄືນ້ອງນີ້ຢາກໄປເຮັດງານຢູ່ໄທເນາະ ບັດໄດ້ແລ້ວ ຂາດແຕ່ງານ ກັບເງິນ ກັບເງິນ ແນ່ນອນເນາະ ການເດີນທາງມັນຕ້ອງໃຊ້ເງິນທຸກຄົນເນາະ. ໂອ້ ເວົ້າເລື່ອງງານນີ້ ເລືອກງານຢູ່ບໍ່ນີ້? ບໍ່ເລືອກ ເຮົາບໍ່ເຮັດແຕ່ງານກໍ່ສ້າງ ແຕ່ວ່າງານອື່ນເຮົາກໍເຮັດໄດ້. ແບບເປັນຮ້ານອາຫານບໍ່ ຫຼືວ່າງານແມ່ບ້ານນີ້ໄດ້ບໍ່? ໄດ້. ໄດ້ເນາະ. ໂອ້ ຖ້າເກີດວ່າມີງານນີ້ພ້ອມລົງເລີຍບໍ່? ບໍ່ມີງານພ້ອມລົງ ເພາະວ່າບໍ່ມີຫຍັງໄດ້ຕັງເລີຍຈ້ະ. ໂອ້ ມີງານຖືວ່າພ້ອມລົງ ມີງານ ຫຼືວ່າມີເງິນເດີນທາງເນາະ ມີເງິນຄ່າລົດຄ່າລາງນີ້ຄືພ້ອມລຸຍເລີຍແມ່ນບໍ່? ໂອ້ ຂຶ້ນລົງນີ້ຕ້ອງລົງຜູ້ດຽວບໍ່ນີ້? ແມ່ນ ເຮົາກໍໄປຜູ້ດຽວ ເພາະວ່າໝູ່ເຂົາກໍໄປເບິດແລ້ວເນາະ ເຮົາກໍແບບການຫາເງິນ ຫຼືວ່າການໃຊ້ຊີວິດກໍບໍ່ຢາກແບບຊອກເອົາໄປຫັ້ນນະ. ແບບໄປຫາເງິນກໍຄືເຮົາໄປຫາເງິນຫັ້ນແຫຼະ. ໂດຍ ໂດຍ ເລີຍແບບບໍ່ມີໝູ່ເຮົາກໍເຮັດໄດ້. ໄປຫາເງິນ ສົມມຸດນ້ອງໄປຫາເງິນ ແມ່ ອະລະ ລູກຢູ່ນຳແມ່ບໍ່? ໂດຍ ຝາກໄວ້ນຳແມ່. ໄວ້ນຳແມ່. ໂອ້ ລູກນ້ອງແຕ່ລະຄົນນີ້ຈັກປີກັບຜູ້ໃຫຍ່ນະ? ໃຫຍ່ 9 ປີ ຜູ້ນ້ອຍ 3 ປີ. ໂອ້ ກໍຖືວ່າຜູ້ໃຫຍ່ນີ້ກໍຄືຊີວິດແລ້ວເນາະ ບໍ່ຫຍັງເນາະ ແບບເພິ່ນກໍເປັນຜູ້ໃຫຍ່ແລ້ວເນາະ. ໂດຍ ໜຶ້ງເຂົ້າຕັດອ້ອຍກໍໄດ້ ລ້າງຖ້ວຍ. ໂອ້ ໂອ້ ໜຶ້ງເຂົ້າຕັດອ້ອຍຮັບຈ້າງບໍ່? ເວົ້າງ່າຍໆຄືເພິ່ນນີ້ສາມາດແບບຫາເງິນໃຊ້ໄດ້ເອງເນາະ. ຕັດອ້ອຍກໍໄປເດ້ຄົນເນາະ ອາຍຸ 9 ປີ. ກໍບໍ່ຖືວ່າຫຼາຍ ສ່ຳແຮງເດັກນ້ອຍເຂົາເຮັດໄດ້. ແມ່ນໆ ກໍດີ ດີກວ່າຈັ່ງໃດເພິ່ນມາຂໍເຮົາເນາະ ຢ່າງໜ້ອຍເພິ່ນກໍມີຄວາມຄິດທີ່ວ່າຢາກຫາເງິນດ້ວຍຕົນເອງເນາະ. ພູມໃຈຢູ່ວ່າຊິມີລູກແບບນີ້? ພູມໃຈຢູ່ ແຕ່ລາວເຂົາ ແຕ່ວ່າລາວບໍ່ສະຫຼະເລື່ອງຮຽນປານໃດ ລາວບໍ່ເກັ່ງປານໃດເລື່ອງຮຽນ. ກະຊ່າງເນາະ ກະເລື່ອງຮຽນນີ້ມັນກະ ຮຽນກະແມ່ນຢູ່ ມັນກະສຳຄັນຢູ່ຕໍ່ຄວາມຮູ້ເນາະ ແຕ່ກະຄວາມເປັນຈິງກະຄືເລື່ອງການເຮັດວຽກເຮັດງານ ຫຼືວ່າຫາເງິນນີ້ແຫຼະສຳຄັນທີ່ສຸດຕອນນີ້. ເຖິງເຮົາຈະບໍ່ເປັນໜັງສື ບາງຄົນກະລວຍຍັງກະມີ ບໍ່ເປັນໜັງສືຫັ້ນນະ ເພາະວ່າມັນມີຄວາມສະຫຼາດໃນໂຕເນາະ. ໂດຍ ທຸກຄົນເນາະ ເຟສ ລາຍ ຫຼືວ່າວັອດແອັບນີ້ມີການປ່ຽນແປງບໍ່? ບໍ່ ເກົ່າ ແຕ່ວ່າມັນເປັນພາສາລາວແລ້ວຍັງປ່ຽນບໍ່ໄດ້. ເຟສບໍ່ ພາສາລາວ? ໂດຍ. ກໍມີຫຼາຍໆຄົນຢູ່ເນາະ ແບບ ຢາກໃຫ້ນ້ອງໄດ້ປ່ຽນຊື່ເຟສເປັນພາສາໄທແດ່ ຫຼືວ່າ ແຕ່ມັນຍັງບໍ່ຮອດ 60 ວັນ 60 ວັນເນາະ ພາສາໄທ ຫຼືວ່າເປັນພາສາອັງກິດກໍໄດ້ປະມານນີ້ຫັ້ນນະ. ເພາະວ່າມັນຈະມີແຕ່ໜຸ່ມໄທ ຄັນວ່າເປັນໜຸ່ມລາວນີ້ຄືຊິງ່າຍຢູ່ດອກເນາະ. ໂດຍ ຄືທາງນ້ອງກໍບໍ່ໄດ້ຈຳກັດເນາະວ່າຕ້ອງເປັນຄົນໄທຄົນລາວເນາະ. ອາຍຸໄດ້ເອົາຫຼາຍປານໃດອາຍຸນະ? 60 ລົງມາ. 60 ລົງມາເນາະ. ຄືຄຸຍປັດຈຸບັນນີ້ກໍອາຍຸ 50 ປີ. ຄືໜຸ່ມຮ້ອຍເອັດນີ້ໄດ້ຄຸຍກັນຫຼາຍເຕີບແລ້ວບໍ່ ເລື່ອງລາວຂອງເພິ່ນນະ? ຄຸຍກັນໄປເລື້ອຍໆນະ ຂ້ອຍກໍສົມມຸດວ່າຄ່ຳມາ ຂ້ອຍກໍຕຽມເຄື່ອງໄປຂາຍຕະຫຼາດນັດນະ. ໂອ້ ເຮົາກໍເຂົ້າໃຈເວລາເຮົາເມື່ອຍ ເຮົາກໍບໍ່ໄດ້ແບບຄຸຍແບບໄປເລື້ອຍໆນະ. ແຕ່ແບບຄຸຍ ມີເວລາຄຸຍກໍຄຸຍໄປເລື້ອຍ ໆ ຄຸຍໄປເລື້ອຍໆເນາະ ແບບຄຸຍໄປພຸ້ນແຫຼະ ຈົນວ່າຖືກອົກຖືກໃຈກັນ ເຂົ້າຄໍກັນເນາະ. ໂດຍ ຈັ່ງວ່າກັນເນາະ. ຄືນ້ອງວ່າໄປຂາຍເຄື່ອງໃນຕະຫຼາດນັດບໍ່? ແມ່ນ. ຂາຍຫຍັງນະ? ຂາຍໄຂ່ມົດແດງ ຜັກ ມີຜັກກໍເອົາຜັກ ແບບຄືໝູ່ຂາຍຫັ້ນແຫຼະ ໝູ່ຂາຍຫຍັງເຮົາໄດ້ຫຍັງເຮົາກໍເອົາໄປ. ໃນສ່ວນທີ່ເຮົາໄປຂາຍນີ້ຫາເອງບໍ່ ຫຼືຊື້ຕໍ່? ຫາເອງ ຖ້າຊື້ກໍບໍ່ໄຫວ. ກໍຕ້ອງໄປຫາເອງ. ແມ່ນ ເພາະວ່າຄ່າລົດຄ່າເຮືອນຳເດ້. ໂດຍ ໂອ້ ໄກບໍ່ຈາກນີ້ຕະຫຼາດນັດ? ໄກ. ມີທຸກມື້ບໍ່? ມີແຕ່ວັນພະຫັດກັບວັນຈັນ. ພະຫັດວັນຈັນ. ໂອ້ ອາທິດລະສອງມື້ເນາະ ອາທິດລະສອງມື້ເຂົາເປີດ. ໂດຍ ທຸກຄົນເນາະ ກໍຖືວ່າຫັ້ນແຫຼະ ຖ້າເກີດວ່າມີຜູ້ຮັກ ຫຼືວ່າຜູ້ຢາກໂອ້ຢາກລົມກັບນ້ອງ ກໍຍັງໂອ້ລົມໄດ້ຄືເກົ່າ ກໍຢາກໃຫ້ເຂົ້າໃຈເນາະ. ຄືນ້ອງນີ້ເປັນຄົນທີ່ແບບວ່າຫາເງິນເນາະ ຫາເງິນຫາແນວຢູ່ແນວກິນເນາະ ວ່າຊັ້ນຊະເນາະ. ເພາະວ່າເຮົາກະ ຄອບຄົວເຮົາກະພໍໄດ້ແບບພໍຢູ່ພໍກິນ ແຕ່ວ່າຕ້ອງຫາເນາະ. ໂດຍ ເລື່ອງງານ ຖ້າເກີດວ່າມີຜູ້ແບບວ່າຢາກໄດ້ລູກນ້ອງເນາະ ເປັນຊາວລາວເນາະ ກະທັກນ້ອງໄດ້ເນາະ ເປັນທາງເຟສທາງລາຍ ຫຼືວ່າຖ້າວ່າຢາກຜ່ານທາງແອດມິນເຮົາກະຜ່ານໄດ້ທຸກຄົນເນາະ ກະຍິນດີໃຫ້ທຸກຄົນ. ເຄີຍມີຄົນຢາກມາຫານ້ອງຢູ່ບໍ່ນີ້? ແບບໃຫ້ໄປຫາໄດ້ຊະ? ນີ້ຍັງບໍ່ຮູ້ຄືກັນ ເພາະວ່າຖ້າວ່າມີຄົນຢາກມາຫາ ຍັງບໍ່ເຄີຍ. ໂດຍ ຍັງບໍ່ເຄີຍ. ທຸກຄົນເນາະ ກໍຖືວ່າແຫຼະ ການຄຸຍເນາະ ແບບວ່າຈັ່ງໃດ ບາງຄົນເຂົ້າມາກໍທັກມາ ມື້ສອງມື້ກໍງຽບໄປແນວນີ້ບໍ່? ເປັນຈັ່ງໃດ ນ້ອງຄິດວ່າເປັນຈັ່ງໃດ ເປັນເພາະຫຍັງນ້ອງຄິດວ່າ? ນັ້ນແຫຼະ ຢາກລົມໄປເລື້ອຍໆ ບໍ່ຮູ້ເລີຍ ຍັງບໍ່ໝັ້ນໃຈ. ຊິໄດ້ທັກກັນມາ ທັກຄຸຍກັນດີໆ ເພິ່ນຢ່າງນີ້ກໍງຽບໄປແມ່ນບໍ່? ຫຼືວ່າເພິ່ນມີຄົນທີ່ຖືກໃຈກວ່າບໍ່ ຫຼືວ່າແນວໃດເນາະ? ຄົນເຮົາມັນກໍຫຼາຍຄົນເນາະ. ແມ່ນ ເພາະວ່າສາວເປີດໃຈນະກໍມີຫຼາຍທຸກມື້ນີ້ເນາະ ເພິ່ນອາດຈະມີສິດເລືອກ ຄືເຮົາເບິ່ງງ່າຍກັນເນາະ. ແມ່ນ ເຮົາກໍມີສິດເລືອກ ເຮົາກໍຕ້ອງເລືອກວ່າຜູ້ໃດຊິມາເປັນຄູ່ຊີວິດເຮົາ. ເຮົາຕ້ອງເບິ່ງວ່າເພິ່ນນິໄສດີບໍ່ ອາລົມແບບໃດເນາະ ການກະທຳແບບໃດ. ໂດຍ ກໍຖືວ່າມາມື້ນີ້ກໍຄືວ່າທຸກຄົນ ເຮົາກໍບໍ່ໄດ້ມີຫຍັງຫຼາຍເນາະ ກໍມາອັບເດດກໍແມ່ນ ກໍມາເປັນສະພານຮັກໃຫ້ໜຸ່ມຝັ່ງໄທກໍແມ່ນ ແຕ່ກໍຍັງບໍ່ເຖິງຂັ້ນວ່າຄົບຫາແມ່ນບໍ່? ຍັງແຕ່ທຳຄວາມຮູ້ຈັກໂອ້ລົມກັນເນາະ. ເພິ່ນເຄີຍຂໍນ້ອງເປັນແຟນຢູ່ບໍ່? ຍັງ. ຍັງ. ໂດຍ ມີແຕ່ເພິ່ນຖາມວ່າ ຊິຮອດ 14 ກຸມພາແລ້ວເດີ ກໍເລີຍຕົກໃຈເນາະ. ໂອ້ ແມ່ນບໍ່? ເຮົາກໍບໍ່ໄດ້ນັ້ນ ມີແຕ່ລາວວ່າ ຄືໄດ້ດອກໄມ້ບໍ່ນະ ກໍເລີຍແບບຕື່ນເຕັ້ນ. ລາວຖາມວ່າ ເຄີຍໄດ້ດອກໄມ້ບໍ່ ເພາະວ່າບໍ່ເຄີຍມີໃຜຖາມ. ບໍ່ເຄີຍໄດ້ ເກີດມາແລ້ວກໍບໍ່ເຄີຍມີໃຜຖາມ. ຄິດຢູ່ບໍ່ວ່າເພິ່ນຊິຊື້ໃຫ້ ຕໍ່ເພິ່ນຖາມ? ບໍ່ຮູ້ ຄິດບໍ່ທັນເລີຍ. ໂດຍ ດ້ວຍຄວາມທີ່ເຮົາບໍ່ເຄີຍໄດ້ເນາະ ໃນແຕ່ລະປີ. ໂອ້ ໂດຍ ທຸກຄົນເນາະ ກໍຖືວ່າເພິ່ນຊື້ໃຫ້ເປັນນ້ຳໃຈເບື້ອງຕົ້ນ ໃນການທີ່ວ່າໂອ້ລົມກັນເນາະ ຫຼືວ່າຫຼາຍໆຄົນກໍຄືຊິອິນກັບ 14 ກຸມພາເນາະ. ເອົ້າ ກໍຕາມນັ້ນແຫຼະທຸກຄົນເນາະ ທາງເຮົາກໍຖືວ່າພາລະກິດໃນມື້ນີ້ກໍສຳເລັດໄປດ້ວຍດີທຸກຄົນເນາະ. ແຕ່ເລື່ອງຄວາມຮັກຂອງນ້ອງເພິ່ນກໍປ່ອຍໃຫ້ເປັນໜ້າທີ່ຂອງນ້ອງເພິ່ນ ວ່າເພິ່ນນີ້ຊິສະຫຼຸບ ຫຼືວ່າຕົກລົງປົງຮັກໃຈກັບໃຜກໍແລ້ວແຕ່ນ້ອງເພິ່ນເນາະ. ຄືໜຸ່ມໂສດເພິ່ນກໍມີສິດທີ່ຈະເຂົ້າມາຈີບນ້ອງຢູ່ຕອນນີ້ ເພາະວ່ານ້ອງເພິ່ນຍັງບໍ່ທັນປິດກັ້ນເນາະ. ກໍໂອເຄທຸກຄົນ ເຮົາກໍຊິບໍ່ເວົ້າຫຍັງຫຼາຍທຸກຄົນເນາະ ກໍມີແຕ່ວ່າຊິຂໍຈົບຄລິບໄວ້ສ່ຳນີ້ກ່ອນ. 14 ກຸມພານີ້ກໍຂໍອວຍພອນໃຫ້ນ້ອງໄດ້ສົມຮັກສົມຫວັງ ໄດ້ພົບພໍ້ເນື້ອຄູ່ທີ່ດີທຸກຄົນເນາະ. ໃຫ້ມີຄົນດີໆເຂົ້າມາໃນຊີວິດ ເຂົ້າມາແລ້ວກໍບໍ່ໃຫ້ເຂົ້າມາແບບວ່າຈັ່ງໃດ ທັກປຸບງຽບປັບຈັ່ງຊີ້ເນາະ. ເຂົ້າມາໃຫ້ຈິງໃຫ້ຈັງແຫຼະທຸກຄົນເນາະ. ໂດຍ ໂອເຄ ນ້ອງຫຼ້າ ສະບາຍດີ. ໂດຍ.